ະທານຄະນະກຳມະການປົກຄອງເມືອງປະທຸມພອນ ລົງພື້ນທີ່ຈັດພິທີສະເຫຼີມສະຫຼອງວັນຊົນລະປະທານ ແລະ ວັນສັກຢາກັນພະຍາດສັດຢ່າງຄຶກຄື້ນ. ວັນທີ 25 ພະຈິກ ປີ 2025 ທີ່ຜ່ານມານີ້, ເມືອງປະທຸມພອນໄດ້ຈັດພິທີສະເຫຼີມສະຫຼອງວັນຊົນລະປະທານແຫ່ງຊາດ 3 ພະຈິກ ແລະ ວັນສັກຢາກັນພະຍາດສັດແຫ່ງຊາດ 11 ພະຈິກ ຢ່າງຄຶກຄື້ນຢູ່ທີ່ບ້ານຫຼັກ 30. ພິທີໄດ້ຮັບກຽດຈາກທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ເປັນປະທານເປີດງານ, ທ່ານ ເພັດອຸດອນ ບຸດຕະວົງ ເລຂາຄະນະພັກຮາກຖານກຸ່ມ 2 ບ້ານມ່ວງ, ທ່ານ ສີສະຫວາດ ສີລາວົງ ຫົວໜ້າຂະແໜງຊົນລະປະທານ ພະແນກກະສິກຳ ແລະ ສິ່ງແວດລ້ອມ ແຂວງຈຳປາສັກ. ເຂົ້າຮ່ວມມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການຕ່າງໆພາຍໃນເມືອງ, ກອງອຸທະຍານແຫ່ງຊາດສອງແຫ່ງ, ອົງການປົກຄອງບ້ານ, ນັກທຸລະກິດ, ຄູອາຈານ, ພໍ່ແມ່ປະຊາຊົນ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມຢ່າງຄຶກຄື້ນ. ໃນໂອກາດດັ່ງກ່າວ, ທ່ານ ທອງດຳ ສອນສັກດາ ກຳມະການພັກເມືອງ, ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ກໍໄດ້ລາຍງານສະພາບການດຳເນີນງານຊົນລະປະທານ ແລະ ການປ້ອງກັນພະຍາດສັດຂອງເມືອງຕໍ່ທ່ານປະທານ ແລະ ບັນດາແຂກທີ່ເຂົ້າຮ່ວມ, ເຊິ່ງໃຫ້ຮູ້ວ່າ ເພື່ອເຮັດໃຫ້ວຽກງານຂະບວນການຜະລິດລະດູແລ້ງ ກໍຄືວັນຊົນລະປະທານແຫ່ງຊາດ ວັນທີ 3 ພະຈິກ ແລະ ວັນສັກຢາກັນພະຍາດສັດແຫ່ງຊາດ ວັນທີ 11 ພະຈິກ ມີຄວາມໝາຍຄວາມສຳຄັນ ແລະ ກາຍເປັນຂະບວນການຟົດຟື້ນ ອັນເຮັດໃຫ້ອັດຕາການສັກຢາປ້ອງກັນພະຍາດສັດມີຈຳນວນເພີ່ມຂຶ້ນ, ອັນເຮັດໃຫ້ສັດລ້ຽງຂອງພໍ່ແມ່ປະຊາຊົນມີພູມຕ້ານທານຕໍ່ພະຍາດຢູ່ໃນລະດັບດີ, ເຮັດໃຫ້ສັດມີສຸຂະພາບແຂງແຮງ, ຫຼີກລ່ຽງຜົນກະທົບຂອງພະຍາດທີ່ຈະເກີດຂຶ້ນກັບສັດ ແລະ ກຽມພ້ອມໃນທຸກດ້ານ. ວຽກງານການຜະລິດລະດູແລ້ງ ກໍແມ່ນວຽກງານໜຶ່ງທີ່ທາງຫ້ອງການກະສິກຳ ແລະ ສິ່ງແວດລ້ອມຈະໄດ້ເອົາໃຈໃສ່ຢ່າງເປັນຂະບວນຟົດຟື້ນ ເພື່ອຄ້ຳປະກັນທາງດ້ານສະບຽງອາຫານໃຫ້ພຽງພໍກັບຄວາມຕ້ອງການຂອງແຂວງຈຳປາສັກ, ເວົ້າລວມເວົ້າສະເພາະກໍຄືເມືອງປະທຸມພອນຂອງພວກເຮົາ. ຈາກນັ້ນ ທ່ານ ກິ່ງແກ້ວ ນະວະພົມ ປະທານພິທີ ກໍໄດ້ກ່າວເປີດພິທີຂຶ້ນຢ່າງເປັນທາງການ, ເຊິ່ງໄດ້ເນັ້ນວັນສຳຄັນຂອງການພັດທະນາຊົນລະປະທານ, ການສັກຢາປ້ອງກັນພະຍາດສັດ ເພື່ອຮັບປະກັນຄວາມປອດໄພ ແລະ ເພີ່ມຜົນຜະລິດດ້ານກະສິກຳ. ຕອນທ້າຍ, ບັນດາແຂກທີ່ເຂົ້າຮ່ວມກໍໄດ້ພ້ອມກັນເປີດນ້ຳຊົນລະປະທານ ແລະ ສັກຢາປ້ອງກັນພະຍາດສັດ ຕາມແຜນງານກະສິກຳ ແລະ ສິ່ງແວດລ້ອມຂອງເມືອງ. ອອກແຮງແຂ່ງຂັນ, ສ້າງຜົນງານ, ສ້າງຂະບວນການຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ. ຊາວເມືອງປະທຸມພອນຂໍສະແດງຄວາມຄຳນັບຊົມເຊີຍວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີຢ່າງສຸດໃຈ. 2 ທັນວາ ປີ 1975 ຫາ 2 ທັນວາ ປີ 2025 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວໝັ້ນຍືນ. ຮ່ວມລະນຶກເຖິງ ແລະ ຮູ້ບຸນຄຸນມາຍັງປະທານໄກສອນ ພົມວິຫານ ໃນໂອກາດທີ່ທົ່ວພັກ, ທົ່ວກອງທັບ, ທົ່ວປວງຊົນລາວບັນດາເຜົ່າ, ເວົ້າລວມເວົ້າສະເພາະຊາວເມືອງປະທຸມພອນ ພວມອອກແຮງແຂ່ງຂັນ, ສ້າງຜົນງານຂ້າງຂະບວນການ, ໄວ້ຄຳນັບຮັບຕ້ອນວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ວັນທີ 13 ທັນວາ ປີ 1920 ຫາ 13 ທັນວາ ປີ 2025 ຢ່າງເປັນຂະບວນການຟົດຟື້ນ. ຜົນງານ ແລະ ພາລະກິດຂອງທ່ານ ແມ່ນຈະສືບທອດຕໍ່ລູກຕໍ່ຫຼານຢ່າງບໍ່ມີວັນລືມ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດການປະຕິວັດລາວຕະຫຼອດໄປ. ພາບເຕັມຕາແກ່ນຫົວໃຈ.